ສະບາຍດີ, ຂ້າພະເຈົ້າເອງ ອຳໄພ ບຸນມະນີ. ມື້ນີ້ຂ້າພະເຈົ້າຈະມາໃຫ້ວິທີການການຕົບແຕ່ງພາບ, ຕົບແຕ່ງວິດີໂອຕ່າງໆເນາະ. ແຕ່ມື້ນີ້ເອີ້ນວ່າເຮົາຈະມາຮຽນໃນເລື່ອງຂອງການຕົບແຕ່ງພາບ, ກໍຄືແອັບທີ່ຈະໃຊ້ໃນການຕົບແຕ່ງພາບເນາະ ຈະເປັນແອັບ Line Camera ເນາະ ນັ້ນເອງເນາະ. ໃຫ້ເຮົາໄປ, ຖ້າຜູ້ໃດບໍ່ມີ Line Camera ກໍໃຫ້ໄປດາວໂຫຼດຂາຍ Line Camera ມາ. ຕົວນີ້ເນາະ ເຂົ້າໄປ. ຖ້າຜູ້ໃດເປັນ Samsung ເນາະ ກໍດາວໂຫຼດຈາກ Play Store ເນາະ ຫຼືວ່າເປັນ iOS ບໍ່ ກໍໃຫ້ດາວໂຫຼດຈາກ App ເນາະ. ຕົວນີ້ເນາະ ກໍຈະເອີ້ນວ່າໃຫ້ເຮົາເລືອກເນາະ ຈະມີກ້ອງຖ່າຍຮູບ ກໍຖ່າຍຮູບກໍໄດ້ເນາະ ຫຼືວ່າສາມາດຕົບແຕ່ງພາບທີ່ເປັນຫຼາຍພາບຕໍ່ໆກັນກໍໄດ້ເນາະ ພາບ. ແລ້ວກໍອັນນີ້ຈະເປັນ ສົມມຸດວ່າເຮົາແຕ່ງພາບດຽວເນາະ ຕົວນີ້ກໍຄືຄລິກເຂົ້າໄປທີ່ Gallery ເນາະ. ສົມມຸດວ່າມື້ນີ້ຂ້າພະເຈົ້າຊິມາຕົບແຕ່ງເນາະ ຕົບແຕ່ງພາບ, ສົມມຸດວ່າເອົາພາບໃດພາບໜຶ່ງເນາະ, ສົມມຸດວ່າຈະເປັນຕົບແຕ່ງພາບຜະລິດຕະພັນສິນຄ້າຊະເນາະ. ສົມມຸດວ່າຄືຂ້າພະເຈົ້າ ມື້ນີ້ຂ້າພະເຈົ້າຕົບແຕ່ງເລື່ອງອາດາດີນາຊະ ສົມມຸດ ຄລິກເຂົ້າໄປທີ່ລັອກເນາະ ເລືອກຕົວນີ້ເນາະ ເລືອກ. ບາດນີ້ເນາະ ໃຫ້ເຮົາສັງເກດເບິ່ງທີ່ຮູບກາວຫົວໃຈນີ້ເນາະ. ຖ້າເປັນຮູບກາວຫົວໃຈນີ້ ໝາຍຄວາມວ່າເຮົານີ້ສາມາດເພີ່ມພາບຂຶ້ນມາອີກພາບໜຶ່ງໄດ້. ສົມມຸດຕົວຢ່າງ ຂ້າພະເຈົ້າຊິເພີ່ມພາບຂຶ້ນມາເນາະ. ອັນນີ້ເປັນພາບທີ່ຂ້າພະເຈົ້າໃສ່ມາແລ້ວເນາະ. ຖ້າບໍ່ມີ ໃຜບໍ່ມີ ໃຫ້ໄປຄລິກບ່ອນມິດສະໄລນີ້ ແລ້ວກໍບວກເນາະ ບວກພາບນີ້. ຕົວຢ່າງຄືສົມມຸດວ່າຂ້າພະເຈົ້າຊິເອົາອັນພາບຕົວເອງຂຶ້ນໄປໃນສິນຄ້າຜະລິດຕະພັນຕົວນີ້ເນາະ. ແຕ່ວ່າຖ້າເປັນພາບທີ່ຍັງບໍ່ທັນໄດ້ຕັດຂອບເນາະ ຍັງບໍ່ທັນໄດ້ລົບພາບພື້ນຫຼັງອອກ ມັນກໍຈະເປັນແບບນີ້. ສົມມຸດເຮົາຈະເລືອກຂະໜາດວ່າເຮົາສາມາດປັບໄດ້ຕົວໃດເນາະ. ສົມມຸດວ່າເຮັດຮູບວົງມົນບໍ່ ຫຼືຮູບສີ່ຫຼ່ຽມກໍໄດ້ເນາະ. ສົມມຸດວ່າຂ້າພະເຈົ້າຊິເອົາຮູບວົງມົນເນາະ ໃຫ້ເຮົາຄລິກບ່ອນນີ້ ຄລິກໂອເຄນີ້ໄປປັບ ມັນກໍຈະຂຶ້ນມາແບບນີ້ ຈະຂຶ້ນມາເປັນແບບນີ້. ອັນນີ້ຄືການເອົາພາບຂຶ້ນເນາະ ການເອົາພາບຂຶ້ນ ສາມາດຍຸໄປໃສກໍໄດ້ ປັບຂະໜາດເນາະ ໃຫຍ່ແລ້ວກໍເອົາອອກເຂົ້າ ເອົາອອກເອົາເຂົ້າໄດ້ເນາະ ເຮັດໃຫ້ນ້ອຍໃຫ້ໃຫຍ່ໄດ້. ອັນນີ້ຄືການຕົບແຕ່ງເອົາພາບໃສ່ເນາະ ໃນຜະລິດຕະພັນຂອງເຮົາ. ອັນນີ້ຄືສົມມຸດວ່າຖ້າເຮົາລົບພາບພື້ນຫຼັງເນາະ ຖ້າເປັນພາບທີ່ວ່າມັນບໍ່ມີຂອບນີ້ເນາະ ສົມມຸດວ່າມັນບໍ່ມີພາບພື້ນຫຼັງນີ້ນະ ຖ້າຢາກລົບກໍລົບເນາະ ຫຼືວ່າຢາກ ເອີ້ນວ່າຢາກປ່ຽນທາງຂ້າງກໍໄດ້ ປ່ຽນໄດ້ເນາະ ປ່ຽນຂ້າງ ຫຼືວ່າຢາກເພີ່ມແສງກໍໄດ້ ຕົວນີ້ເນາະ. ຫຼືວ່າເຮົາປ່ຽນແບບວ່າໜ້າ ປ່ຽນໜ້າກໍໄດ້ຕົວນີ້ເນາະ ຫຼືວ່າເຮົາບໍ່ເອົາ ສົມມຸດວ່າຈັ່ງຊີ້ເນາະ ຫຼືວ່າຢາກຂຽນ ບາດນີ້ຖ້າເຮົາຢາກຂຽນເນາະ ໃຫ້ເຮົາຄລິກໃສ່ຕົວ T ນີ້ເນາະ ຖ້າເຮົາຈະຄລິກໃສ່ຕົວ T ອັນນີ້ມັນກໍຈະເຫັນຂໍ້ຄວາມເນາະ ຂໍ້ຄວາມນີ້ກໍພິມເອົາ ສົມມຸດວ່າຂ້າພະເຈົ້າຈະຂຽນວ່າ ສົມມຸດວ່າຂຽນວ່າ ອາດາດີນາເນາະ ດີນາ. ສົມມຸດວ່າຂ້າພະເຈົ້າຈະຂຽນຈັ່ງຊີ້ເນາະ ໃຫ້ຄລິກເຂົ້າໄປບ່ອນ ແລ້ວກໍມາເລືອກເນາະ ເລືອກຟອນ ເລືອກແບບວ່າ ຕົວນີ້ ສົມມຸດເອົາໜັງສືໃຫຍ່ເນາະ ກໍຄລິກແບບນີ້ ນີ້ ສາມາດຂະຫຍາຍໄດ້ເນາະ ຕົວນີ້ຈະເອົາໃຫຍ່ກໍໄດ້ເນາະ ຫຼືເອົານ້ອຍກໍໄດ້ ຊຸເຂົ້າຕົວນີ້ເນາະ ຫຼືວ່າຖ້າຈະປັບໜັງສືກໍປັບໄດ້ເນາະ ປັບໜັງສື ປັບໜັງສືເອົາສີໃດເນາະກໍໄດ້ ນີ້ ຕົວນີ້ເນາະ ວ່າສີແດງ ເຫຼືອງກໍໄດ້ ແຕ່ວ່າສີຕ້ອງເໝາະສົມກັບພື້ນເນາະ ບໍ່ແມ່ນວ່າພື້ນສີໃດ ເຮົາຈະເອົາໜັງສືສີນັ້ນກໍບໍ່ໄດ້ເນາະ ຕ້ອງເປັນໜັງສືທີ່ຕັດກັນເນາະ. ສົມມຸດວ່າຂ້າພະເຈົ້າຊິເອົາສີນີ້ຊະເນາະ ສີສົ້ມ ສົມມຸດວ່າຈັ່ງຊີ້ເນາະ ແລ້ວບາດນີ້ມັນຈະມີຂອບນີ້ ຄລິກບົນຂອບນີ້ ຈະໃສ່ຂອບກໍໄດ້. ສົມມຸດຂ້າພະເຈົ້າໃສ່ຂອບດຳ ໜັງສືກໍຈະເປັນແບບນີ້ເນາະ. ສາມາດປັບໄດ້ ເອົາຂອບຫຼາຍບໍ່ ຫຼືວ່າເອົາຂອບນ້ອຍບໍ່ ຫຼືວ່າເຮັດໃຫ້ໜັງສືຈາງລົງ ຂອບຈາງ ອັນນີ້ໜັງສືໃຫ້ຂອບຈາງເນາະ ຫຼືວ່າສາມາດປັບໜັງສືໃຫ້ຈາງກໍໄດ້ເນາະ. ອັນນີ້ຄືທາງລຸ່ມນີ້ຄືໜັງສືຈາງເນາະ. ອັນຕົວນີ້ຄືຂອບໃສຂຶ້ນມາ. ສົມມຸດວ່າຈັ່ງຊີ້ ເຮົາກໍໝາຍຕິກເຂົ້າໄປເນາະ ໃນອາດາດີນາຕົວນີ້. ຫຼືວ່າຖ້າເປັນພາບທີ່ສາມາດທີ່ວ່າເຮົາລົບພາບພື້ນຫຼັງໄວ້ນະ ສົມມຸດວ່າ ໂອ້ ຂ້ອຍຢາກເພີ່ມຮູບພາບຂ້ອຍ ສົມມຸດວ່າອັນນີ້ເປັນພາບ ເປັນ ເມື່ອກີ້ນີ້ຄືພາບທີ່ຍັງບໍ່ທັນລົບພາບພື້ນຫຼັງ ແຕ່ຕົວນີ້ມັນຈະເປັນພາບທີ່ເຮົາລົບພາບພື້ນຫຼັງແລ້ວເນາະ. ໃຫ້ເຮົາໄປຄລິກບ່ອນທີ່ມີສະໄລນີ້ເນາະ. ສົມມຸດວ່າຂ້າພະເຈົ້າເພີ່ມໄວ້ລຽບຮ້ອຍນີ້ ຕົວນີ້ຄືຮູບຂ້າພະເຈົ້າ ມັນຈະໄປແຕ່ໂຕເລີຍ ເຫັນບໍ່? ອັນນີ້ຄື ແຕ່ວ່າເຮົາຕ້ອງລົບພາບພື້ນຫຼັງກ່ອນເນາະ. ຕົວນີ້ມັນຕ້ອງມີແອັບຕົວໜຶ່ງມາຊ່ວຍໃນການລົບພາບພື້ນຫຼັງຂອງເຮົາເນາະ ພາບພື້ນຫຼັງຂອງເຮົາ. ສະນັ້ນຕົວນີ້ເນາະ ຕ້ອງໃຊ້ແອັບທີ່ວ່າລົບພາບພື້ນຫຼັງກ່ອນເນາະ ຈັ່ງເອົາມາໃຊ້ຢູ່ນີ້ໄດ້. ບໍ່ແມ່ນວ່າເອົາແອັບຕົວນີ້ຄລິກແລ້ວມັນຈະໄດ້ເລີຍ ບໍ່ແມ່ນເນາະ. ຈັ່ງຊີ້ເນາະ. ໂອເຄ ສ່ຳນີ້ກໍໄດ້ນີ້ ກໍສົ່ງໄປເລີຍ. ໂອເຄ ຄລິກບາດນີ້ແລ້ວສຳເລັດແລ້ວເນາະ. ໃຫ້ຈື່ເນາະ ເມື່ອກີ້ນີ້ກໍຄືຕິກບ່ອນໝາຍຕິກນີ້ມັນຈະສຳເລັດເນາະ ຕິກໝາຍຕິກນີ້ຈະສຳເລັດ. ໂອເຄ ແລ້ວກໍກົດໂອເຄນີ້ ນີ້ ມັນຈະສຳເລັດລຽບຮ້ອຍເນາະ. ກ່ອນນີ້ຄືເປັນການຕົບແຕ່ງພາບເນາະ ຂັ້ນພື້ນຖານເນາະ ສຳລັບໃຜທີ່ເອີ້ນວ່າສົນໃຈເນາະ ຫຼືວ່າມາຮຽນກັບຂ້າພະເຈົ້າໄດ້ເນາະ ທາງອິນບັອກເນາະ ຫຼືວ່າທາງແອັບຕ່າງໆໄດ້ເນາະ ໃນການທີ່ຂ້າພະເຈົ້າສອນອອນລາຍເນາະ. ຂໍຂອບໃຈ.